ຕົ້ມປາຄໍ່ ປາໂທ້ ຕົ້ມໃສ່ແມ່ມົດແດງພີ່ນ້ອງ. ປາໂທ້ ຊີ້ນຄັກໆ ໂອ້ ມີແມ່ມົດແດງຕິດນຳ. ກາບສະບາຍດີ ຄຳກອງ Channel ເນາະ, ມື້ນີ້ມາພົບມາພໍ້ກັນຄືເກົ່າຄືເດີມພີ່ນ້ອງ. ເພີ່ມເຕີມຄືຕົ້ມປາຄໍ່ພີ່ນ້ອງມື້ນີ້ເນາະ. ມື້ນີ້ໄດ້ປາຄໍ່ໃຫຍ່ໂຕໜຶ່ງພີ່ນ້ອງ, ໂຕໃຫຍ່ໆເລີຍ ໃຫ້ພີ່ນ້ອງມາກິນນຳກັນເນາະ. ແລ້ວກໍມີລວກຜັກນອກນຳພີ່ນ້ອງເນາະ, ລວກຜັກນອກ ກໍມີແຈ່ວ ໝາກເຜັດສຸກກັບໝາກເຜັດດິບຕຳປົນກັນພີ່ນ້ອງ. ມາ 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 ເຂົ້າເຊົ້າພີ່ນ້ອງ. ຝາກກົດຕິດຕາມ ກົດໄລ ກົດແຊນີ້ເນາະ ເພື່ອເປັນກຳລັງໃຈໃຫ້ຄຳກອງເຮັດຄລິບຕໍ່ໄປພີ່ນ້ອງ. ສິ່ງທີ່ຂາດບໍ່ໄດ້ກໍຄືເຂົ້າໜຽວພີ່ນ້ອງ. ມາເດີ ມາກິນນຳກັນ. ໃຜຢູ່ໃກ້ກໍຕາມມາເລີຍພີ່ນ້ອງ. ມາ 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 ເອົາເຂົ້າເອົາປາມາກິນນຳກັນພີ່ນ້ອງ. ອັນນີ້ຕົ້ມສົ້ມປາຄໍ່ພີ່ນ້ອງ. ອໍ ດົນແລ້ວບໍ່ໄດ້ກິນ. ກິນເບິ່ງແຈ່ວກ່ອນ. ໂຕໃຫຍ່ໆເລີຍ ເຕັມຖ້ວຍ. ຊິມເບິ່ງນ້ຳຕົ້ມກ່ອນພີ່ນ້ອງ. ເຂົ້າກັນດີຄັກອີ່ຫຼີ. ຕົ້ມປາຄໍ່ ປາໂທ້ ຕົ້ມໃສ່ແມ່ມົດແດງພີ່ນ້ອງ. ໃສ່ລວກຜັກນອກເຂົ້າໄປ. ເຂົ້າກັນອຳລຳເລີຍພີ່ນ້ອງ. ຊີ້ນຄັກໆ ໂອ້ ມີແມ່ມົດແດງຕິດນຳ. ໃສ່ຜັກອີ່ຕູນຳແດ່ ຫອມ ຫອມໆ ລົດຊາດກໍອອກສົ້ມໆໜ້ອຍໜຶ່ງພີ່ນ້ອງ. ແຕ່ດົນແລ້ວບໍ່ໄດ້ກິນຕົ້ມສົ້ມປາຄໍ່ໃຫຍ່ພີ່ນ້ອງ, ມາໄດ້ກິນສົມໃຈແລ້ວບາດນີ້. ໂອ້. ສົ້ມໆ ໂນໆ ພີ່ນ້ອງ ໂຄດແຊບ. ສາວບົວລາຍເພິ່ນບໍ່ອອກກ້ອງນຳພີ່ນ້ອງ ເພິ່ນກິນຕ່າງຫາກເນາະ. ເພິ່ນກິນຄົນດຽວເພິ່ນ ຄຳກອງກໍເລີຍກິນຄົນດຽວ. ຮ້ອນເອົາພີ່ນ້ອງເອີຍ ໄຟດັບ. ເປັນເຄີເລີຍນີ້ກະ. ຕົ້ມປາຄໍ່ໃຫຍ່ ໂອ້ ແຊບເລີຍພີ່ນ້ອງ ໄປຫາມາກິນເບິ່ງເດີ ໄປຫາມາຕົ້ມໃສ່ ຕົ້ມມົດແດງເບິ່ງຈັກບາດ. ໂອ້ໂຫ ຜັກກະແຊບພີ່ນ້ອງ. ມີແມ່ມົດແດງຕິດນຳ ສົ້ມເຂົ້າກັນອຳລຳເລີຍ. ຜັກຕູ ໃສ່ຫຼາຍໆ ພີ່ນ້ອງ ຫອມຄັກ. ຕົ້ມສົ້ມປາຄໍ່ໃຫຍ່ ປາໂທ້ ສຸດຍອດຄວາມແຊບ. ຢູ່ນີ້ບ່ອນແຊບພີ່ນ້ອງ. ໄສ້ມັນເນາະ ໄສ້ປາຄໍ ສຸດຍອດຄວາມແຊບ ສຳລັບຄຳກອງນະ ມັກກິນເລີຍ. ຕົ້ມເປື່ອຍໆເລີຍ ສຸດຍອດ. ສາວບົວໄລຕົ້ມໃຫ້ກິນ ເປື່ອຍຄັກອີ່ຫຼີພີ່ນ້ອງ. ກິນປາກໍໄດ້ລະຫວ່າງກາງພີ່ນ້ອງ ປາຄໍກັບ ເຖິງມັນໂຕຈະໃຫຍ່ເນາະ ແຕ່ມັນມີກາງນຳຫັ້ນນະ. ຫາກິນແກ້ມປາຄໍ ຊີ້ນມັນຈະໂຕນຄັກ. ສົດນ້ຳຮ້ອນໆ. ເບິ່ງ ມາໂຫກ່ອນຈັກໜ້ອຍ. ຕົ້ມເປື່ອຍຄັກອີ່ຫຼີ. ກິນມາເບິ່ງນີ້ບັດນີ້. ຕອນຄັກອີ່ຫຼີ. ຊີ້ນເລີຍພີ່ນ້ອງ ຊີ້ນໜາປຶກໆເລີຍ ມີແຕ່. ກິນບໍ່ເບິດກໍເອົາໄວ້ອຸ່ນກິນທີຫຼັງພີ່ນ້ອງ. ໂຕໃຫຍ່ຫັ້ນນະ ເກືອບໂລພີ່ນ້ອງ. ຮ້ອນແຮງພີ່ນ້ອງ. ສຳລັບຄລິບນີ້ກໍຂໍຕົວລາໄປກ່ອນພີ່ນ້ອງ. ແກງປາຄໍ່ເຮົາກໍ ຫຼືວ່າຕົ້ມນີ້ກໍເອົາໄວ້ກິນທີຫຼັງພີ່ນ້ອງ. ສຳລັບຄລິບນີ້ກໍຂໍຈົບຄລິບສ່ຳນີ້ເນາະ. ຝາກກົດຕິດຕາມ ກົດໄລ ກົດແຊແດ່ເດີພີ່ນ້ອງເດີເນາະ ເພື່ອເປັນກຳລັງໃຈໃຫ້ຄຳກອງເຮັດຄລິບຕໍ່ໄປພີ່ນ້ອງ. ສະບາຍດີ.